ອິຕິ ປັດສິໂກ ປະນະຍິໂກ ປັດຈະຕັງ ເວທິຕາໂພ ລໍຄິວພີ່ນ້ອງ ລໍຄິວຕັກບາດ ຕໍ່ຜູ້ທີ່ເສຍຊີວິດ ໃຫ້ເປັນຂອງເຮົາໄດ້ຊົມໃຊ້ໄປສະດວກມາສະບາຍ. ທຳມັງ ອະພິປູຊະຍາ ທຳໂມ ຫັ້ນ ພີ່ນ້ອງທາງສີລຳດອນໃກ້ໆເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ 200 ບາດ ທ່ານທອງວັນ ຂໍອະນຸໂມທະນາ 100,000 ກີບ ຄອບຄົວທ່ານ ແມ່ອອກ ເອົາເດີ ແມ່ອອກນະ ຮັບເພິ່ນແດ່ ນາງລັດດາພອນ ແດງພັນສາ ມາຄະນະກຳມະການເດີ ລັດດາພອນ ມາໂທລະສັບເດີ ລັດດາພອນ ຢູ່ໃສ? ຈັບຈອງບ່ອນນັ່ງເນາະ ແຕ່ລະຄົນກຳລັງມາເດ້ພີ່ນ້ອງ ລັດດາພອນ ມາໂທລະສັບເດີ ຄະນະກຳມະການປະຊາສຳພັນ ຊື່ລັດດາພອນ ມາ ບໍ່ມີບ່ອນນັ່ງເດ້ພີ່ນ້ອງ ໂທເອົາ ກຳລັງຊິພາໄປເບິ່ງ ແມ່ນບໍ່? ໃສ່ຮ່ວມໂມທະນາປັດໄຈ 100,000 ກີບ ນາງວຽງສະຫວັນ 200,000 ກີບ ຄອບຄົວ 50,000 ກີບ ຄອບຄົວທ່ານຄຳພາ ໃຫ້ຮ່ວມໂມທະນາເປັນປັດໄຈ 100,000 ກີບ ຄອບຄົວທ່ານກີບ ໂມທະນາເດີ ສາທຸ ເອົາ ຈົດແມ່ອອກ ຍັງມີເວລາແມ່ອອກ ແຕ່ ນີ້ກໍແມ່ນເຂົາເຈົ້າມາກຽມແລ້ວໄດ໋ພີ່ນ້ອງເອີຍ 100,000 ກີບ ແມ່ຂຽນ ນາງແກ້ວ ໄດ້ຮ່ວມໂມທະນາພີ່ນ້ອງທາງປາກເຊ ເປັນນາງໂກດ ນາງແຫຼງ ພີ່ນ້ອງທາງສຸຂຸມາ ພະທາດຫຼວງວຽງຈັນ ສຸຂຸມາເຮົາເດີນທາງມາໄກ ໄດ້ຮ່ວມໂມທະນາ 100,000 ກີບ ພໍ່ຄຳປ່ຽນ ແມ່ຄຳເຄືອງ ໄດ້ຮ່ວມໂມທະນາເປັນປັດໄຈ 100,000 ກີບ ກໍຫຼາຍຮ້ອຍ ກໍເປັນຫຼາຍພັນ ຍາດໂຍມທັງຫຼາຍທີ່ໄດ້ມາຮ່ວມ ຄົນກໍມາຫຼາຍ ໂມທະນາຮ່ວມກັນ ກໍຂໍຂອບໃຈເຈົ້າສັດທາອາຫານເດີ ເຂົ້າມາ ເຂົ້າມາໃນສະຖານທີ່ ຄະນະການນຳພັກລັດເພິ່ນກໍຢາກເຫັນມວນຊົນຫຼາຍ ຈະໄດ້ຈະຕ້ອງມາໃສ່ບາດ ນີ້ກໍຈະເປັນບາດ ມາໃສ່ບາດ ພີ່ນ້ອງ ບ້ານເຮົາເປັນພາສາລາວງ່າຍໆ ເຂົ້າໃຈງ່າຍໆ ເຂົ້າໃຈງ່າຍ ໆ ແຕ່ວ່າຕອນນີ້ຍັງຄົນບໍ່ທັນຫຼາຍພີ່ນ້ອງ ຄັນຖ້າຄົນຫຼາຍນີ້ ໂອ້ ບຽດກັນເອົາແທ້ວ່າເດ້ພີ່ນ້ອງ ເຮັດບຸນເຮັດທານຂອງຍາດຂອງໂຍມເຮົາແຫຼະ ເຈົ້າກໍມານັ່ງແບບນີ້ແຫຼະພີ່ນ້ອງ ຫຼາຍໆບ້ານ ຈະຮູ້ຈັກກັນດີ ໃນງານນີ້ກໍເປັນມື້ສຸດທ້າຍ ມື້ສິ້ນສຸດໃນການ ຖ້າວ່າເປັນບຸນກະລະທານ ກໍຄືກະຖິນຈັ່ງຊີ້ ກໍຖືວ່າເປັນມື້ສຸດທ້າຍ ເປັນເດືອນ 10 ທຸກອົງເພິ່ນໄດ້ແນະນຳ ໄດ້ຕັກເຕືອນ ໄດ້ເອົາໃຈໃສ່ ໂດຍທີ່ອົງປະທານສູນກາງ ອພສ ໂດຍທ່ານ ຫຼືວ່າພວກທ່ານໃຫຍ່ ທ່ານໃຫຍ່ເວດ ມາເສໃນພວກເຮົາ ມາທ່ຽວມາຊົມ ໄດ້ມາເຫັນຫຼາຍ ເປັນຈຳນວນມື້ໜຶ່ງຫຼາຍແສນຄົນ ຕໍ່ຖ້ຽວ ຫຼາຍທ່ານ ທົງໄຊ 100,000 ກີບ ນາງໂພຄຳ 200 ບາດ ນາງສີສຸທາ 100,000 ກີບ ນາງດຳເງິນ ໂມທະນາ 200,000 ກີບ ທ່ານອິນປອງ ໂມທະນາເປັນປັດໄຈ 500,000 ກີບ ແກ່ທູບແກ່ທຽນບໍ່ທັນໄດ້ ເພາະວ່າຍັງບໍ່ທັນຮອດເວລາເທື່ອ ບໍ່ທັນຮອດເວລາເທື່ອ ຫາໝ່ອງຫານັ່ງ ແມ່ອອກ ວັນທີ ໂມທະນາ 50,000 ກີບ ມາແຕ່ຫຼວງພະບາງເດີນີ້ເດີ ມາຕັກບາດຢູ່ພະທາດ ເຮົາໄປຕິດຕາມເບິ່ງນຳ ເພື່ອຮອດໂມງຮອດເວລາ ຖ້າວ່າຮອດໂມງຮອດເວລາ ດຳເນີນພິທີການ ເປັນໜ້າທີ່ຂອງໃນການຢຸດໃຊ້ສຽງ ເພື່ອເຂົ້າພິທີການ ຖ້າຮອດໂມງແລ້ວ ແຕ່ວ່າໃນຂະນະນີ້ຍັງບໍ່ທັນຮອດເທື່ອ ຄະນະກຳມະການເຮົານີ້ເດ້ ບໍ່ແມ່ນທຳມະດາເດີ ເພິ່ນກໍຖືປີຕິຍິນດີວ່າປະຊາຊົນເຮົານີ້ ນະຄອນຫຼວງວຽງຈັນເນາະ ຢາກໃຫ້ເປັນລະບຽບຊື່ໆ ແຕ່ວ່າເພິ່ນກໍຕັ້ງໃຈ ເພິ່ນຢາກເຫັນ ອັນນີ້ບ່ອນຜູ້ໃຫຍ່ມານັ່ງເນາະ ເຫັນມວນຊົນຫຼາຍ ແຕ່ວ່າໃຫ້ເປັນລະບຽບເນາະ ຂໍປະຕິບັດຕາມ ທ່ານຈັນທະລາ ໄດ້ໂມທະນາພ້ອມດ້ວຍຄອບຄົວ ສຸວັນຄຳ 500,000 ກີບ ທີ່ໄດ້ມາຮ່ວມໂມທະນາແຕ່ເຊົ້າແຕ່ເຊົ້າ ເອົາບຸນກ່ອນ 100,000 ກີບ ຂໍຂອບໃຈສາຍທຳສັດທາຍາດໂຍມ ທີ່ໄດ້ດຳເນີນເອົາຂອງຂາວທີ່ມາບິນທະບາດ ກໍຂໍໃຫ້ປະຕິບັດຕາມ ໃສ່ບາດແລ້ວເດີ 7 ໂມງທີ່ເພິ່ນໄດ້ຈະໄດ້ຮ່ວມໃນການທຳພິທີ ທີ່ເພິ່ນໄດ້ 40 ກວ່ານາທີ 7 ໂມງກໍຕ້ອງເກີນ 7 ໂມງເຄິ່ງປະມານນີ້ ເພື່ອ ມາໃສ່ບາດຢູ່ທາດຫຼວງ. ຕັງ ທຳມັງ ອະພິປູຊະຍາ ທຳໂມ ທຳມັງ ນະມັດສາມິ. ມື້ນີ້ກໍຄືສະແດງ ລໍຄິວພີ່ນ້ອງ ລໍຄິວຕັກບາດ ຕໍ່ຜູ້ທີ່ເສຍຊີວິດເພື່ອ ຄົນຫຼາຍໆ ພີ່ນ້ອງ ບ້ານເມືອງ ໃຫ້ເປັນຂອງເຮົາໄດ້ຊົມໃຊ້ໄປສະດວກມາສະບາຍໃນທຸກເພິ່ນ ແລ້ວກໍລະລຶກເຖິງບຸນຄຸນບັນພະບຸລຸດຂອງໄທເຮົາ ໂດຍສະເພາະຄືພະມະຫາກະສັດ ວີລະກະສັດ ແລ້ວກໍວີລະບຸລຸດຂອງໄທເຮົາ ທີ່ຍອມເສຍຊີວິດຕໍ່ປະເທດຊາດບ້ານເມືອງ ກຳລັງລຽນແຖວພີ່ນ້ອງ ເຖິງດວງຈິດດວງວິນຍານຂອງເພິ່ນ ໃນຊີວິດ ຊັບສິນ ໜ້າທີ່ການງານຕໍ່ໄປ. ແມ່ຕູ້ເຣ ບ້ານຫຼັກ 52 ໂມທະນາປັດໄຈ 100,000 ແມ່ອະນຸໂມທະນາ ດີກວ່າບໍ່ໄດ້ເຮັດຈັກໜ້ອຍ ດີກວ່າບໍ່ໄດ້ໂມ້ນຳຄູບາອາຈານ. ການສ້າງຄຸນງາມຄວາມດີນີ້ໃຫ້ບໍ່ລະ ບໍ່ອາຍ ບໍ່ອາຍ ຢ້ານແຕ່ມັນບໍ່ມີ ບໍ່ພຽງບໍ່ພໍ ຄວາມດີຄວາມງາມມັນ. ທ້າວນົງ ສົມຫວັງ ສົມວົງ ບ້ານຫາດ ໂມທະນາ 100,000 ກີບ. ຄອບຄົວນາງມະນີສອນ ບ້ານໜອງບົກ ຄຳມ່ວນ 100,000 ກີບ. ຖ້າບໍ່ທັນຕອນເຊົ້າກໍ ໄຂ່ຄຳ ແກ່ນປະເສີດ ບ້ານໜອງສຸພາບ ໄຊເສດຖາ ນະຄອນຫຼວງວຽງຈັນ 100,000 ກີບ. ພະສາສະໜາ ໂດຍສະເພາະຄືອົງພະທາດຫຼວງ ທີ່ສ້າງສະຫງ່າໃຫ້ເຮົາທຸກດວງໃຈໄດ້ໄຫວ້ໄດ້ບູຊາ ເຮັດກັນເດີໄປເອົາ ແຂວງ ແລ້ວກະທ້ອງຖິ່ນ ບັນດາແຂວງຕ່າງໆ ການເມືອງຕ່າງໆນະ. ທ່ານສົມຈັນ ແກ້ວໂຍທາ ໂນນສາວາງ ໄຊເສດຖານະຄອນ ຈາກນະຄອນ ວັນ ບ້ານໂພນເພັງ ໄຊເສດຖານະຄອນຫຼວງວຽງຈັນ ໂມທະນາ 100,000 ກີບ. ນາງແກ້ວ ວິໄສ ໄຊທານີ ນະຄອນຫຼວງວຽງຈັນ ໂມທະນາ 100,000 ກີບ. ນາງແສງ ບຸນມະນີ ບ້ານໂນນສະຫວ່າງ ສີໂຄດຕະບອງ ນະຄອນຫຼວງວຽງຈັນ 50,000 ກີບ. ນາງເຂັມທອງ ໄຊທານີ 100,000 ກີບ. ແມ່ສຸພູ ບ້ານນາແກ ໄຊທານີ 100,000 ກີບ. ໃຈ 100,000 ກີບ. ຕາເວັນກຳລັງ ພໍ່ອອກ ບຸນຄຳ ໂມທະນາເປັນ ໂມທະນາເປັນປັດໄຈ 200,000 ກີບ. ຄອບຄົວຂອງຊຽງສະຫວັນ ອຸ່ນສະຫວັດ ຮ່ວມໂມທະນາເປັນປັດໄຈ 100,000 ວຽງສະໝອນ ຮ່ວມໂມທະນາເປັນປັດໄຈ 200,000 ກີບ. ສາທຸ ຂໍໂມທະນາ. ແມ່ອອກ ຄອນສະຫວັນ ໂຄສຸວັນ ໂມທະນາ 300,000 ກີບ. ແມ່ອອກ ລັດສະໝີ ພະ ພອນໄຊ ຮ່ວມໂມທະນາ